ສະບາຍດີຕອນເຊົ້າພີ່ນ້ອງ, ດຽວນີ້ກໍປະມານ 6 ໂມງ, ເຮົາຫາກໍອອກມາຈາກບ້ານຈັນນວນ ໄດ້ມາພັກເຊົາຢູ່ນີ້. ມື້ນີ້ເຮົາກໍຊິຍ່າງເລາະລົງໄປແຖວຄີມຂອງເນາະ, ຖ່າຍບັນຍາກາດຕອນເຊົ້າໃຫ້ພີ່ນ້ອງໄດ້ເບິ່ງຢູ່ເມືອງຫຼວງພະບາງ. ເບິ່ງບັກຍົມພີ່ນ້ອງ ເປັນຕາສະອອນ ຕົ້ນບັກຍົມ. ບັກຍົມເປັນໝາກຫຼາຍ. ໂຮເທວຂອງເຮົາດີສຳລັບຫຼາຍຢ່າງເນາະ, ເພາະວ່າຢູ່ຮ່ອມນ້ອຍໆນີ້ ຊິບໍ່ມີລົດທ່ຽວຫຼາຍ ແລ້ວກະຊິໃກ້ໆຄີມຂອງ ແລະ ໃກ້ຫົນທາງຕະຫຼາດມືດ. ຕົ້ນຈຳປາ ຕົ້ນໝາກມ່ວງ. ຕອນເຊົ້າກໍຍັງແບບງຽບໆເນາະ. ນີ້ ຍ່າງມາຫາຄີມຂອງນີ້ບໍ່ໄດ້ໄກ. ເບິ່ງບັກໝີ່. ໂອ້ ນີ້ ບັກໝີ່ຫຼາຍ. ຄີມທາງເລີຍເນາະ. ເດີພີ່ນ້ອງ ມີແຕ່ ອັນນີ້ກະຄອນສະຫວັນເກສເຮົາສ໌ ເວວຄຳເບິດທຸກຄົນເພິ່ນວ່າ. ເນາະ ອັນນີ້ກໍຊິເປັນຄີມຂອງ. ນີ້ກໍຊິເປັນເມງຂອງຊັນເຊັດເກສເຮົາສ໌. ຕົ້ນບັກໝີ່. ເບິ່ງຕົ້ນບັກລຳໄຍ ເປັນໝາກເອົາແທ້ວ່າໄດ໋ນີ້ ກຳລັງເປັນໝາກນ້ອຍໆເນາະ. ຢູ່ແຖວຄີມຂອງນີ້ ຕອນເຊົ້າໆ ຮ້ານເພິ່ນກໍຍັງບໍ່ທັນເປີດເນາະ. ນີ້ເດີພີ່ນ້ອງ ຢູ່ຫຼວງພະບາງເນາະ ຕື່ນມາແຕ່ເຊົ້າ ມາຍ່າງແຖວຄີມຂອງນີ້ ອາກາດເຢັນດີ. ຮ້ານນີ້ເພິ່ນເປີດແລ້ວເນາະ. ອັນນີ້ຊິເປັນວັດໂພນໄຊ ໄຊຊະນະສົງຄາມ. ຮ້ານເຂົ້າປຽກ. ໂອ້ ເພິ່ນກໍຕຽມໃສ່ບາດ. ຮ້ານນີ້ເປີດແຕ່ເຊົ້າ. ປີ້ງບາບີຄິວ ປີ້ງເຂົ້າຈີ່. ໂອ້ ຫຼາຍຮ້ານເພິ່ນກໍເປີດແຕ່ເຊົ້າເນາະ. ຕອນເຊົ້າໆເນາະ ປະມານ 6 ໂມງຕອນເຊົ້າ ຄູບາກັບຈົວເພິ່ນກະອອກເດີນທາງ. ອັນນີ້ກໍເປັນວິທີຕັກບາດເນາະ. ທາງພີ້ກໍຊິມີແຕ່ໂຮເທວເນາະ ຄີມນ້ຳ. ແລ້ວກະຮ້ານອາຫານ. ປ່າໄມ້ໄຜ່. ນີ້ກໍຊິເປັນຮ້ານອາຫານເມຄອງວິວ. Tropical Mekong. ໂອ້ຍ ແມ່ນຫຍັງບໍ່ນີ້? ຫຶ? ສົງໄສຂໍອາຫານເດ້ໝໍນີ້ ຢາກກິນອາຫານເຊົ້າເດ້ນີ້. ຫຶ? ບໍ່ມີແລ້ວອາຫານມື້ນີ້ນະ. ຫຶ? ໂອ້ ນັ່ງອີກ. ຫຶ? ສົງໄສຫິວເຂົ້າເດ້ນີ້. ມີອົກຊີເຈນໄວ້ຫາບໍ່ເມື່ອຍງ່າຍ. ເພິ່ນກໍມີຄົນມາຍ່າງມາແລ່ນເອັກເຊີໄຊເນາະ. ໝູນີ້ກໍຢາກກິນເຂົ້ານີ້ ມານັ່ງອ້າປາກຢູ່ນີ້. ເບິ່ງດອກຈຳປາຫຼົ່ນ. ດອກຈຳປາ. ມື້ນີ້ເຮົາກໍຕ່າງອອກມາຍ່າງເອັກເຊີໄຊເນາະ ຕອນເຊົ້າ. ເບິ່ງ ໂອ້ ເພິ່ນເປັນ water fountain ເປັນຂັນຕັກບາດເນາະ ຂັນຕັກບາດສີດນ້ຳ ແລ້ວກໍມີພະຍານາກ. ແລ້ວອັນນີ້ແມ່ນຫຍັງນີ້? ນາງເທວະດາບໍ? ກັບຄືນມາບ່ອນໂຮງແຮມທີ່ເຮົາເຊົ່າເນາະ. ນີ້ເດີພີ່ນ້ອງ ວ່າພາມາໃຫ້ອາບໍ່ ເອົາເມືອມັນວ່າ ເຂົາບໍ່ເຫັນບໍ່? ບໍ່ເປັນຫຍັງ ມັນວ່າບໍ່ໄດ້ວ່າຫຍັງ. ໂຮງແຮມບ້ານຈັນນວນ. ແຕ່ກໍທຳມະດາແຫຼະເນາະ. ມາແມ່ ມາ. ທາງໃນ ອັນນີ້ກໍຊິເປັນບ່ອນທີ່ເຮົາມາພັກເຊົາ ຢາກເປື້ອນໜ້ອຍໜຶ່ງເນາະ ເພາະວ່າເຮົານອນໄດ້ ເຮົາຊິຖ່າຍໃຫ້ພີ່ນ້ອງເບິ່ງອີກເນາະ. ຄືນໜຶ່ງເຮົາໄດ້ລາຄາເພິ່ນອອນເຊວ 15 ໂດລາ ເປັນລັກຊະຣີເນາະ ສຳລັບເຮົາ ມີຕຽງໃຫຍ່ ມີທີວີ ຕູ້ເຢັນ ຕູ້ໄວ້ເງິນໄວ້ຄຳ ແລ້ວກະພື້ນໄມ້ ງາມດີເນາະ. ແລ້ວກະເຮົາຊິຖ່າຍຫ້ອງນ້ຳໃຫ້ພີ່ນ້ອງເບິ່ງອີກ. ຫ້ອງນ້ຳນີ້ຄັກຫຼາຍນີ້ ນີ້ເນາະ ຫ້ອງນ້ຳເປັນຫ້ອງໃຫຍ່ ມັນຈະມີບ່ອນລ້າງໜ້າລ້າງຕາ ມີ ຕອຍເລັດ ມີບາດເທັບ ແລ້ວກໍມີຊາວເວີ. ສ່ວນຫຼາຍໂຮງແຮມຢູ່ປະເທດລາວນີ້ ເພິ່ນຊິມີຊາວເວີກັບອັນທອຍເລັດຕິດກັນເນາະ. ເວລາເຮົາອາບນ້ຳນີ້ມັນຊິປຽກເບິດນີ້. ຫາກແຕ່ວ່າໂຕນີ້ນີ້ສະບາຍນີ້ ເຫັນບໍ່? ມີຊາວເວີ ແລ້ວກະເວລາເຮົາອາບນ້ຳມັນຊິບໍ່ປຽກພື້ນເນາະ. ເພິ່ນກະມີບາດເທັບ. ເຮົາມາເຊົ່າໂຮງແຮມຢູ່ລາວນີ້ ອັນນີ້ຫາກໍເປັນຄັ້ງທຳອິດເນາະ ເຮົາເຫັນບາດເທັບ ແລ້ວກະເຫັນອັນບ່ອນຊາວເວີຕ່າງຫາກເນາະ. ແບບເຮົາເວົ້າລະ ສ່ວນຫຼາຍເວລາເຮົາອາບນ້ຳມັນຊິປຽກເບິດ. ຫາກແຕ່ວ່າໂຕນີ້ຄັກຫຼາຍເນາະ ຫ້ອງນ້ຳກໍບັກກວ້າງໆ. ນີ້ເດີພີ່ນ້ອງ ເຮົາໄດ້ລາຄາອອນເຊວເນາະ ຄືນໜຶ່ງ 15 ໂດລາ. ໂອເຄ ເຮົາກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ວິດີໂອນີ້ເຮົາກະມີແຕ່ອອກໄປຍ່າງໃຫ້ພີ່ນ້ອງໄດ້ເບິ່ງຕອນເຊົ້າຢູ່ຫຼວງພະບາງ. ໂອເຄ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.